ຄວາມກ້າຫານຂອງເຮົາເລີ່ມຈາກການທີ່ເຮົາຝຶກ ເຮົາມີຄວາມເຊື່ອໝັ້ນຕົນເອງ. ເພາະເມື່ອໃດທີ່ເຮົາຈະໄປເວົ້າຢູ່ໃສກໍແລ້ວແຕ່ ຫຼືວ່າແມ້ແຕ່ເຮົາຈະຂຶ້ນໄປນຳສະເໜີບົດຮຽນໃຫ້ໝູ່ຄູ່ໃນຫ້ອງຮຽນ ເຮົາກໍຍັງ ສິ່ງທີ່ເຮັດໃຫ້ເຮົາບໍ່ມີຄວາມກ້າຄື ໜຶ່ງ ເມື່ອລຸກໄປແລ້ວຢ້ານໝູ່ທ້ວງ, ສອງ ຢ້ານໝູ່ເຍີ້ຍ, ສາມ ຢ້ານຄວາມຜິດ. ມີສາມຢ່າງນີ້ທີ່ເຮັດໃຫ້ເຮົາບໍ່ກ້າຂຶ້ນ. ເພາະຕົວຢ່າງເມື່ອເຮົາເວົ້າຜິດແບບໝູ່ແນວໃດ ຫ້ອງຂ້າມແນວໃດ ມັກເຍີ້ຍແມ່ນບໍ່? ຫຼືວ່າເວົ້າບໍ່ຖືກ ອາດຊິມີສຽງຫຍັງ ຫົວຂວັນກັນແມ່ນບໍ່? ຊີວິດເປັນຂອງແບບນີ້ ອາຈານກໍເຄີຍເປັນ ແຕ່ຄາວຍັງນ້ອຍອາດຊິຖືກໝູ່ເວົ້າແນວນີ້ຄືກັນ. ແຕ່ສິ່ງທີ່ເຮົາບໍ່ກ້າມີສາມຢ່າງ ແຕ່ຈະເຮັດໃຫ້ເປັນຄົນທີ່ມີຄວາມກ້າແນວໃດ? ອອກຈາກຈຸດນັ້ນ ລຸກຂຶ້ນເອງ ແລ້ວພະຍາຍາມເຂົ້າໄປຢູ່ໃນສະພາບແວດລ້ອມທີ່ມີຄວາມກົດດັນ ແລ້ວໃສ່ໃຈເຕັມຮ້ອຍ. ບາງຄັ້ງເຮົາກໍຖາມຕົວເອງວ່າ ເມື່ອໃດທີ່ເຮົາຂຶ້ນເວທີ ເຮົາຕ້ອງເຮັດໄດ້ ເຮົາຕ້ອງເຮັດໄດ້ ໃຈເຮົາຕ້ອງໃຫຍ່. ບາງຄັ້ງເຮົາຂຶ້ນມາເທິງເວທີໃດທີໜຶ່ງ ຕ້ອງບອກວ່າຕົວເອງ